ແລ້ວເມືອແລ້ວໃຫ້ເອົາເຄື່ອງເອົາຫຍັງມາແລ້ວຢູ່ຂ້ອຍກໍ່ສ້າງມາເລີຍນະ. ໂດຍ ໂດຍ. ເພາະວ່າເຂົາບໍ່ໄດ້ເຂົ້າໂຮງຮຽນ ບໍ່ໃຫ້ເຂົາໄປຊະຊາຍນະ. ອໍ ເພາະວ່າຄັນເຂົາມັກດ້ານນີ້ແລ້ວຖືວ່າຊອບມາເລີຍ. ໂດຍ ໂດຍ. ເຂົາເຮັດວຽກງານປູນໄດ້ແລ້ວກໍໃຊ້ ມີແຕ່ຊ່ອຍກັນ. ບັດໃຫຍ່ມາກໍເພິ່ນກໍ ແມ່ນ ໆ ໄດ້ຄວາມຮູ້ໄປເລີຍເນາະ. ແມ່ນໆ ເຫັນເຂົາເຮັດວຽກຂະຫຍັນຢູ່ ແລ້ວກໍເລີຍແພງເຂົາ ເລີຍເອົາມາຊ່ວຍແບບນີ້ແຫຼະ. ໂດຍ ໂດຍ ໂດຍ. ຕົວຫຼາຍກໍເທນ້ຳໃສ່ລູກ ເຈົ້ານັ້ນກໍຕັກອອກໄປກອງໄວ້ຊາຍ. ມັນງາມແລ້ວເດ້. ຖອກລົງ ມັນງາມແລ້ວບາດນີ້ ຖອກລົງ. ຖືວ່າດິນມັນຢູ່ເທິງເບິດ ຕົວມັນເປື້ອນ ມັນຕົວສະອາດຢູ່ລຸ່ມ. ເອົາລົງ ເອົາລົງ ນ້ຳເອົາຫຼາຍໆໂລດ ເທລົງ ເທລົງ. ໄດ້ບໍ່ນ້ອງສາຍຟ້າ? ຂຶ້ນໄດ້ບໍ່? ຂຶ້ນໄດ້ບໍ່? ໂອ້ ໂອ້ ສຳລັບກະໂຕຢູ່ໄດ໋ ສຳລັບກະໂຕຢູ່. ເອີ ເອີ ໂດຍ ໂດຍ ໄປກັນເດີເນາະ ໄປຕໍ່ກ່ອນ. ໂດຍ ໂດຍ. ຂ້ອຍບໍ່ຮູ້ວ່າເຈົ້າຂຶ້ນຜູ້ໃດ. ຫວາ ບໍ່ຮູ້ດີບໍ່? ຄືບອກໃນກຸ່ມຢູ່ເດ້. ເວົ້າວານນີ້ບໍ່? ວານນີ້ໃດ໋. ໂອ້ ວານນີ້ຂໍໂທດຫຼາຍໆ ບໍ່ໄດ້ອ່ານ. ແຈ້ງແຕ່ວານນີ້. ເພາະວ່າຂ້ອຍບໍ່ຮູ້ ຂ້ອຍເລີຍບໍ່ໄດ້ບອກປ້າເພິ່ນ ເພາະວ່າປ້າເພິ່ນນະຊື້ເກີບໃຫ້ເຂົານ້ອງໆເພິ່ນນະ. ຂ້ອຍກໍບໍ່ໄດ້ອ່ານແຄບວານນີ້ເນາະ. ໂດຍ ໂດຍ ອາດຈະຄາວຽກເນາະ. ໄດ້ຍິນແຕ່ວ່າຈິດວ່າຊິໄປຫານ້ອງບຸນທະວີວ່າມື້ເຊົ້າ. ບອກປ້າ. ເອົາ ໂອເຄ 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 ໂອເຄເນາະ ດຽວວ່າກັນ. ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ຝາກເປັນກຳລັງໃຈຄືເກົ່າເດີພີ່ນ້ອງເດີເນາະ. ມື້ນີ້ກໍມາຊ່ອຍນ້ອງເພິ່ນຄືເກົ່າພີ່ນ້ອງເອີຍເນາະ. ຄລິບທີສອງເນາະ ເປັນກຳລັງໃຈຄືເກົ່າເນາະ. ເອີບ ເອີບ ໄປ ເອີບ ເອີບ ເອີບ. ໂອ້ ໂອ້ ລະວັງເດີນ້ອງ ລະວັງເດີ. ເທໃນລົດນີ້. ເອົາ ຕ້ອງເອົາແປ້ນມາ. ເອົາແປ້ນໃຫ້ຢຽບໄປຢຽບມາ ຢ້ານມັນແຕກແນ່. ໂອ້ ເກັ່ງເດ້ນ້ອງສາຍຟ້າເນາະ. ເກັ່ງເດ້ ເກັ່ງເດ້. ຂີ້ຖອກອີກ. ເວົ້າວ່າເດັກນ້ອຍຊື່ໃດ໋ ຫາບໍ່ໄດ້ແມ່ນເດັກນ້ອຍໃດ໋. ເອີຍ ເນາະ. ຖອກໄດ້ບໍ່? ຖອກໄດ້ບໍ່? ຖອກບໍ່ໄດ້ ເບິດແຮງແລ້ວ ເບິດແຮງແລ້ວ. ຮຽງຂ້າງເອົາແລ້ວຫວາ. ບິດເລີຍ. ໄດ້ບໍ່? ໂອ້ ໄດ້ບາດນີ້ ເຮັດໄດ້ບາດນີ້. ເຈົ້າຢ່າໄປຢູ່ຄືນີ້ ແຕກເດ້. ໂອ້ ຢັບ ລຸຍ ປຶບ. ເນາະ. ເດີ ໂອ້ ເນາະ. ຂ້ອຍເຮັດໄດ້ ຂ້ອຍເຮັດໄດ້ ຮັກມັນທີເດ້. ຍັງກ່ອຍປູນບໍ່ນະບັດນີ້? ໂອ້ ເນາະ. ໂອ້ ທີມງານພີ່ນ້ອງເນາະ. ເອົາ ແຮ່ນີ້ຄືຕ່າງໝູ່ແທ້ເນາະ. ເພິ່ນເອົາມາສົ່ງຈັ່ງຊີ້ບໍ່? ແຮ່ບົດບໍ່? ເຂົາເອົາປູທາງນັ້ນເນາະ. ປູທາງ ຄອນກຣີດ. ສະແດງວ່າເພິ່ນມາສົ່ງແຮ່ແບບຊີ້ເນາະ. ແຮ່ໝູ່ຫຼາຍຊິໄຄຢູ່ນີ້ເນາະ. ເປັນທີ່ຜູ້ຫຍຸ້ມກໍຫຍຸ້ມ ຜູ້ວ່າຫຍຸ້ມນ້ຳກອກເນາະ. ຍັງນີ້ຮ້ອນເອົາຊາຍບໍ່? ມັນຮ້ອນຊາຍ. ເອົາຊາຍເປື້ອນບໍ່? ຈຸກລົງຊະນະເອົາ. ແລ້ວເຮົາກໍ່ມັນກໍບໍ່ຢາກງາມເນາະ. ມັນບໍ່ຕິດ. ໂດຍ ໂດຍ ພີ່ນ້ອງ. ອໍ ໂຕເນາະ. ສີ່ຄົນປົກກະຕິເພິ່ນວ່າ. ສະບາຍດີພໍ່ເດີເນາະ. ສະບາຍດີ. ເຈົ້າ ເຈົ້າ. ແລ້ວໄວດີເນາະ. ຍັງກ່ອນ ລ້າງໃຫ້ມັນເບິດກ່ອນ ມາໃສ່ພີ້. ເປັນນ້ຳວາວນັ້ນມັນເຫຼວພໍນະ. ແມ່ນໆ ກະຊື້ມາໃສ່ແລ້ວ ໂອເຄເລີຍ. ສະບາຍດີເດີເນາະ. ສະບາຍດີ. ນີ້ໆ ໆ ມື້ນີ້ເອົາມືກ້ອງມານຳມື້ນີ້ເນາະ. ມີແຕ່ກ້ອງມານຳ. ບໍ່ ຈຸງຊະນະຕິ. ບໍ່ຕ້າບໍ່ແມ່ນຄົນທຳມະດາເດີ ມີມືກ້ອງນຳ. ແຕ່ຫາງຮູ້ນີ້. ຂ້ອຍຈ້າງທັງຜູ້ຍິງທັງຜູ້ຊາຍຂ້ອຍນະ. ແມ່ນບໍ່? ຜູ້ຊາຍ ເງິນເດືອນເທົ່າໃດນີ້? ເງິນເດືອນເທົ່າໃດ? ເງິນເດືອນເທົ່າໃດໃຫ້ນີ້? ໂອ້ ຫຼາຍຢູ່ເດ້ເຮີ້ຍ. ເບິດເດືອນເລີຍ. ເດືອນເລີຍ ເບິດເດືອນເລີຍ. ເບິດເດືອນເລີຍຂ້ອຍ. ເບິດເດືອນເລີຍ. ເງິນເດືອນອອກມາເທົ່າໃດກໍບໍ່ ແມ່ນໃຫ້ເບິດເລີຍ. ແມ່ນ. ໃຫ້ມືກ້ອງເບິດເລີຍບໍ່? ບໍ່ ບາງມື້ກໍລອຍຢູ່ບໍ່? ຢ້ານວ່າໃນຄລິບນັ້ນນະ ບັດເພິ່ນໄປຝາກເງິນ ມາຝາກເງິນໃນໂທລະສັບ ບັດສຸດທ້າຍມາໄປໂອນໃຫ້ຜູ້ສາວຢູ່ ເຂົາກໍຮູ້ແລ້ວເນາະ ເງິນອອກເງິນເຂົ້າແຕ່ລະມື້ ໃນນັ້ນ ເງິນໄປໃສບໍ່ ຕົວະບໍ່ໄດ້ ເນາະ ຕົວະບໍ່ໄດ້ດອກ. ຕົວະໄດ້ຢູ່ເດ້ບໍ່ຕ້າ. ຮະ? ຖ້າມີ AI ຕົວະໄດ້ຢູ່. ອັນວ່ານັ່ງກັບຜູ້ສາວກໍໄຄແດ່ຕິ. ແມ່ນ. AI ວ່າຊັ້ນຕິ. ມີແຕ່ວ່າ AI ເລີຍ. ແມ່ນ. ຄັນວ່າເອົາໄວ້ກໍສົມມຸດວ່າ 2 ລ້ານ ກໍຫັກໄວ້ຊະລ້ານໜຶ່ງໃສ່ຖົງເນາະ ເອົາເຂົ້າບັນຊີຊະລ້ານໜຶ່ງຍັງໄຄເດ້ ວ່າຈ່າຍເງິນເບິດ ໂດຍ ເຈົ້າເວົ້າເຈົ້າຢູ່ໂລດ. ບໍ່ໄຫວແລ້ວ. ວ່າພື້ນເງິນໃນບັນຊີກໍຊິເຕີມບັດກໍຍັງບໍ່ທັນມີ. ເວົ້າແຊວກະຫຼິ້ນນີ້ແລ້ວເວົ້າ. ໂດຍ. ພໍໄດ້ຍິນໃນຫົວເນາະ. ອໍ ເຮີ ໂລກເປົ່ານະ ເຮົາຢາກວ່າ. ໂອ້ ລາວຫຼາຍໆທ່ຽວລາວວ່າຢູ່ໂລກເປົ່າລາວວ່າ. ເດ້ ບລັອກຫັ້ນຢູ່ມາໄວ້ແຫຼະ ເອົາຂຶ້ນແຫຼະ. ຢູ່ບລັອກບັດນີ້ ຈິບໆ. ລໍ້ຍັງໃໝ່ໆເດ້ ລໍ້ບັດນີ້ເນາະ. ຍັງຢູ່ດອກ ບໍ່ຈິບກັນແຖວນີ້ໄດ້ ສາຍຟ້າເອີຍ. ກຳລັງລຸ ກຳລັງລຸ ນີ້ເດ້ເນາະ ບາດເພິ່ນກໍ່ນີ້ເພິ່ນເອົາເຫຼັກໃສ່ແນວນີ້. ແມ່ນ ແມ່ນ. ຄູ່ເສັ້ນເລີຍ. ແບບຂັດໄວ້ນະເນາະ. ໃສ່ຕົວນີ້ກໍກໍ່ ຕົວນີ້ກໍໃສ່ອີກ ຂັດຂຶ້ນອີກໄປເລີຍ ຈະແໜ້ນໜາເດ້. ໂອ້ຍ ມີແຮງແລ້ວດິນເຂົ້າ ໄປດີກັນໄວ້. ເບົາແລ້ວບາດນີ້ເນາະ. ເບົາແລ້ວ ບາດນີ້ ສູງຄັກອີ່ຫຼີ ເພິ່ນຄືມີນ້ຳໃດວ່ານ້ຳໃດມາເນາະ. ຍັງກຳລັງສີ່ຄົນນີ້ແຫຼະ. ຍັງຊິກໍ່ຂຶ້ນອີກບໍ່ພໍ່ນີ້? ແມ່ນ ກໍ່ກ້ອນໜຶ່ງແຫຼະ ຖືວ່າເຮົາແທງອອກໄວ້ແລ້ວ ເທຄານທັບ. ອໍ ອັນນີ້ເລີຍ ຄານໃນຫ້ອງໄວ້. ຍັງອີກກ້ອນໜຶ່ງບໍ່? ແມ່ນ. ອໍ. ເມົາບໍ່ແຮງ. ໂດຍ ໂດຍ ໂດຍ. ບໍ່ກ້າແຊງແລ້ວໄດ໋. ຄົນແຫຼຄົນດຳເລີຍເນາະ. ເມົາແລ້ວ ເມົາ ເມົາແລ້ວຄັບບໍ່? ເມົາແລ້ວຄັບ. ດີແຕ່ວ່າຕາມປ້ອມຕຳຫຼວດນີ້ເຮັດຕຳຫຼວດເຂົ້າເບິ່ງເອົາບໍ່? ເປັນນີ້ໃດເນາະ. ໂອ້ ມາສຸລີນີ້ຊ່ອງບໍ່ຈະເຫັນແລ້ວ ສູງແລ້ວເນາະ. ເອົາລົດບໍ່ວິດປຸບແລ້ວກໍມາເລນນີ້. ຈັກແມັດສະພໍ່ນີ້? ຈັກ ມັນນີ້ປະມານຍັງແມັດ 50 ບໍ່? ແມັດ 50 ບໍ່? ຍັງບໍ່ໄດ້ 2 ແມັດ. 2 ແມັດປາຍ ໄອ້ຮ້ອຍຍັງຄືບໍ່ຍໍໃສ່ລົດນີ້. ໂດຍ ໂດຍ. 2 ແມັດ 30. ຍໍໃສ່ລົດແລ້ວ ຂຶ້ນອີກຢູ່. ເອົາແລ້ວໂຕະນັ້ນໄວ້ເລີຍ. ທາງນ້ອງໆເພິ່ນຫາກະມາມື້ນີ້ບໍ່ພໍ່? ແມ່ນ ເພິ່ນເອົາມາຊ່ວຍວຽກ. ເມືອເລີຍ ໃຫ້ເອົາເຄື່ອງເອົາຫຍັງມາແລ້ວຢູ່ຂ້ອຍກໍ່ສ້າງມາເລີຍນະ. ໂດຍ ໂດຍ. ເພາະວ່າເຂົາບໍ່ໄດ້ເຂົ້າໂຮງຮຽນ ບໍ່ໃຫ້ເຂົາໄປຊະຊາຍນະ. ອໍ ເພາະວ່າຄັນເຂົາມັກດ້ານນີ້ແລ້ວຖືວ່າຊອບເຮົາເລີຍ. ໂດຍ ໂດຍ. ເຂົາເຮັດວຽກງານປູນໄດ້ແລ້ວກໍໃຊ້ ມີແຕ່ຊ່ອຍກັນ. ບັດໃຫຍ່ມາກໍເພິ່ນກໍ ແມ່ນໆ ໄດ້ຄວາມຮູ້ໄປເລີຍເນາະ. ແມ່ນໆ ເຫັນເຂົາເຮັດວຽກຂະຫຍັນຢູ່ ແລ້ວກໍເລີຍແພງເຂົາ ເລີຍເອົາມາຊ່ວຍແບບນີ້ແຫຼະ. ໂດຍ ໂດຍ ໂດຍ. ຕົວຫຼາຍກໍເທນ້ຳໃສ່ລູກ ຈັກໜ້ອຍກໍຕັກອອກໄປກອງໄວ້ຊາຍ. ມັນງາມແລ້ວເດ້. ຖອກລົງ ມັນງາມແລ້ວບາດນີ້ ຖອກລົງ. ຖືວ່າດິນມັນຢູ່ເທິງເບິດ ຕົວມັນເປື້ອນ ມັນຕົວສະອາດຢູ່ລຸ່ມ. ເອົາລົງ ເອົາລົງ ນ້ຳເອົາຫຼາຍໆໂລດ. ເທລົງ ເທລົງ. ໄດ້ບໍ່ນ້ອງສາຍຟ້າ? ຂຶ້ນໄດ້ບໍ່? ຂຶ້ນໄດ້ບໍ່? ໂອ້ ໂອ້ ສົມກັນກັບໂຕຢູ່ນະ ສົມກັນກັບໂຕຢູ່. ເອີ ເອີ ໂອ້ ແຫຼດີເນາະ. ບໍ່ໄດ້ຍອມຮັບ ບໍ່ຈົ່ມບໍ່ເວົ້າ ເຮັດຜູ້ດຽວຜູ້ເຊົ້າ. ບໍ່ໃຊ່ ບໍ່ໄດ້ສົນວ່າຖ່າຍຄລິບບໍ່ຖ່າຍຄລິບ. ບໍ່ໄດ້ສົນ ບໍ່ໄດ້ສົນເນາະ. ກໍບໍ່ຊໍອີກ ເຮົາຢາກໄດ້ເດ້. ບ້າ ນີ້ເພິ່ນຢາກໄດ້ເນາະ ຄົນຢາກໄດ້ຢ່າງນີ້ເດ້ພີ່ນ້ອງເດ້. ເອົາລົງໄປກ່ອນບາດນີ້. ຍັງບໍ່ເຮັດ ເຮັດງານຍັງບໍ່ໄດ້ແລ້ວເດ້ເນາະ. ເນາະ ຄັກແລ້ວ. ໂອ້ ປະ ໄປເອົາຊ່ອຍເຮົາແດ່. ເອົາຫຍັງນະ? ໄປເອົາຕັງ. ເອົາຫຍັງ? ຕັງ. ເອົາ ເອົາລອຍບໍ່ໄປຢູ່ເອົາ ພີ່ນ້ອງເອີຍ. ບໍ່ນິ່ງບໍ່ຈົ່ມອ້າຍໄດ໋ ໄປບໍ່ໄປບໍ່ເວົ້າ. ໂດຍ. ແຕ່ວ່າຊ່າງຢາກດັງໄຟໜຶ້ງເຂົ້າຖ້າເຈົ້າຢູ່ ລາວວ່າຫາກໍໄຟບໍ່ເຫັນ. ລາວຈະຈຸໄຟຖ້າຢູ່ບໍ່? ດັງໄຟໜຶ້ງເຂົ້າ ອຸ່ນເຂົ້າຖ້າແລ້ວ. ມາຂ້ອຍກໍດັງໄຟໜຶ້ງເຂົ້າເຮັດກິນ. ໂດຍ. ມາ ມີສະມາຊິກມາ ເອົາໄວ້ທາງຂ້າງເຈົ້າພີ່ລູກ ທາງຫຼັງພີ້ ມັນຍັງບໍ່ເປື້ອນທາງຂ້າງ. ມື້ນີ້ເປັນຝົນຊິຕົກເດ້ມື້ນີ້ເນາະ ພາຍຸເຂົ້າຊ້ຳພີ່ນ້ອງ ມື້ນີ້ກໍໄດ້. ຄ່ອຍໆ ມັນບໍ່ໄດ້ນອນ. ຕັກໄປຫຼາຍເລີຍກໍ ໂອ້ ລະວັງເດີ ລະວັງເດີ. ມັນສະອາດ ວ່າປົງຊິນີ້ ເຮົາ ແບ່ງໜ້າທີ່ກັນເຮັດເນາະ ເປັນພະແນກ ພະແນກໃຜພະແນກມັນໂລດເນາະ. ເອົານ້ຳມາໃໝ່ ຖັງມາໃສ່ຢາຍ ໄດ້ຫຼາຍເລີຍນັ້ນ. ມັນໄດ້ຫຼາຍແລ້ວກໍປົງລົງຄືເກົ່າ. ເອົາແຍງປົກໃສ່ແລ້ວກໍເອົາ ມັນເປື້ອນ ເອົາມາລົງ ເອົານີ້ ເອົາມາລົງ. ຜູ້ທາງຜູ້ຫຍຸ້ມກໍຫຍຸ້ມເພິ່ນລະເນາະ ແບ່ງໜ້າທີ່ກັນໄປເລີຍ. ຜູ້ຫິ້ວນ້ຳກໍຫິ້ວ ພີ່ນ້ອງເອີຍ ຜູ້ ປາດໂທ້ ເພາະວ່າສີ່ຄົນຫ້າຄົນ ເພິ່ນປົກກະຕິ ແບ່ງໜ້າທີ່ກັນເລີຍ. ພຸ້ນທາງນີ້ຮ້ອນທາງນີ້ເນາະ. ເອົານ້ຳນີ້ແຫຼະ ພວກນ້ຳນີ້ສາມ ໄປສາມ ຫາຫຍຸ້ມແລ້ວກໍຂຶ້ນແຮງຢູ່ບັດນີ້ເນາະ. ອັນນີ້ບໍ່ຈັກແລ່ນໄປສູບນ້ຳ ບໍ່ຈັກ ໃຄແລ້ວກໍແບ່ງເບົາໄປແດ່ບັດນີ້ເນາະ. ໄດ້ກັບຖັງແດ່ ຊິເອົາອັນເບິ່ງຖັງໂຕນັ້ນມາໃສ່ໃຫ້ທຸກຄົນ ຕ້ອງໄດ້ຖັງໄວ້ນ້ຳ ຖັງໃຫຍ່ເນາະ. ແມ່ນ. ແມ່ນແຫຼະ. ແຕ່ກີ້ຄົນດຽວໄດ້ແຕ່ກີ້ນັ້ນ. ແຕ່ກີ້ຄົນດຽວບໍ່? ສອງ ແມ່ນແຫຼະ ສອງ. ເຮັດກັບນ້ອງຊາຍບໍ່? ເປັນນ້ອງສາຍຟ້າເນາະ. ບໍ່ໄຫວ. ເອີ ຫຼາຍໂພດ. ນີ້ກໍໄດ້ສູບງ່າຍບໍ່ນ້ອງ ມັນນ້ຳ? ເອີ ແປງໃໝ່ເດ້ເນາະ ອັນຫົວນັ້ນມັນ ອັນນັ້ນວາວມັນດຸດເດ້. ແມ່ນ. ເວລານ້ຳມັນລົງເນາະ. ວາວຕົວສູບເດ້ ມັນກໍຄືວ່າໄງ ຄືຟອຍມັນປີ້ນນີ້ເນາະ ມັນເກັບນ້ຳບໍ່ຢູ່ເດ້. ອໍ ພີ່ນ້ອງເອີຍເນາະ. ເຮັດ ໝົດແລ້ວ. ຈັບກົບເລີຍ. ລ່ອນເອົາຊາຍເລີຍພີ່ນ້ອງເອີຍເນາະ. ກໍ ພີ່ນ້ອງເນາະ ທາງບໍ່ຕ້າກໍເອົາໂຕະເນາະ ມາໃຫ້ທາງນ້ອງສາຍຟ້າ ນ້ອງບຸນທະວີ ພີ່ນ້ອງ. ມື້ນີ້ກໍໄດ້ວ່າໄດ້ແບບຂ່າວດີແລ້ວນະພີ່ນ້ອງເນາະ. ທາງບໍ່ຈິດເພິ່ນກໍໄດ້ຊື້ແນວຢູ່ແນວກິນເນາະ ໄຂ່ພີ່ນ້ອງເນາະ ມາມ່າ ຫຼືວ່າເຄື່ອງຄົວຫັ້ນແຫຼະພີ່ນ້ອງເນາະ. ມື້ນີ້ກໍໄດ້ ມື້ນີ້ກໍມາຄົບຢູ່ພີ່ນ້ອງ ມື້ນີ້ກໍໄດ້. ຝົນມາແລ້ວ. ໂຕ ຝົນລົງເມັດເດ້ເນາະ. ໃຈເຢັນ ໃຈເຢັນ. ນັ່ງເປື້ອນມາແລ້ວ. ຄືວ່າພາຍຸເຂົ້າເຖິງວັນທີ ຮອດວັນທີ 10 ພຸ້ນແຫຼະ. ຝົນລົງເມັດ. ແມ່ນ. ໂອ້ ທາງນັ້ນຫຍຸ້ມ ນັບຫຍຸ້ມຢ່າງດຽວຫັ້ນເນາະ ສີ່ຄົນ. ເອີ ພາບໃຊ່ບໍ່? ເລີຍໄປຮັບໂຕະບໍ່ນຳບໍ່ຕ້າບໍ່? ເອີ ເດີນໄປຫຼັງກ່ອນ. ມື້ນີ້ທາງພໍ່ຊ່າງເຮັດຫຍັງສູ່ທາງນ້ອງໆເພິ່ນກິນມື້ນີ້? ແລ້ວລູກຊີ້ນເອົາ ວ່າຊິ ແລ້ວລູກຊີ້ນເອົາ. ຫຶ? ແລ້ວລູກຊີ້ນເອົາ ໜຶ້ງເອົາ. ໜຶ້ງນະ ໜຶ້ງລູກ ຢ່າຕາມໃຈເຈົ້າ ປ້າຫັ້ນ. ເຈົ້າໄດ້ໜຶ້ງເນາະ. ເອີ ດັງໄຟ. ເອີ ສົມວ່າແນ່ນອນນີ້ເນາະ ຂ່າວກັບພີ່ນ້ອງເນາະ. ປ້າໂທ້ ນ້ຳໃສ່ກ່ອນ. ນ້ຳກໍບໍ່ໃຫຍ່ປານນັ້ນ. ນ້ຳເທລົງມາລູກ. ນ້ຳມາເຕຍ. ນ້ຳມັນບໍ່ເອົາຫຼາຍ ເອົາເທື່ອລະສອງສາມເທື່ອ. ບອກລົງມາເລີຍ ບໍ່ຕ້ອງຈ້ອງມັນ ຕ້ອງເຕັມກະຊຳ. ເອີ ເຈົ້າກໍຄ່ອຍຢອດ ບໍ່ຢອດແຮງ ຕຳ ຕຳກິນໂລດ. ໂອ້ ໂອ້ ຖືວ່າຝຶກແບບໃຫຍ່ມາເປັນຊ່າງໄດ້ເລີຍນະນີ້ເນາະ. ນ້ຳມັນ ໄປ ໄປ ບັດນີ້ໄປ. ເດີນທາງບໍ່ເຮົາບັດ? ທາງແລ້ວບັດນີ້ໄປ. ຄິດວ່າຍັງເພິ່ນຖ້າຢູ່ ເນາະ. ໄປຊະເນາະ ໄປ ຝົນກໍຊິລົງມິດເລີຍ. ທາງຝົນລົງ ພີ່ນ້ອງ ໄປເລີຍພໍ່ເດີ ບັດນີ້ເດີ. ໂດຍ ໂດຍ ໄປພີ່ນ້ອງເອີຍ ຢ່າເດີນທາງຕໍ່ກ່ອນພີ່ນ້ອງເອີຍເນາະ. ຝົນຕົກເລີຍ ໂອ້ ໂອ້ ຝົນຕົກ ຝົນຕົກ. ໂອ້ ຍັງໂຕໃໝ່ບໍ່? ມາຂອບໃຈເພິ່ນກ່ອນດູ ຂອບໃຈເພິ່ນກ່ອນດູນີ້. ໂຕໃໝ່ບາດນີ້. ໄປຍ່າງກ່ອນເນາະ. ເອົາ ເວົ້າຂອບໃຈເພິ່ນເບິ່ງດູ. ພີ້ ໄປ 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 ໄປ. ເວົ້າເບິ່ງ ເວົ້າເບິ່ງ. ໄປ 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 ໄປເລີຍບໍ່ຕ້າເດີ. ໂດຍ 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 ໄປກັນເດີເນາະ ໄປຕໍ່ກ່ອນ. ໂດຍ ໂດຍ. ຂ້ອຍບໍ່ຮູ້ວ່າເຈົ້າຂຶ້ນຜູ້ໃດ. ຫວາ ບໍ່ຮູ້ດີບໍ່? ຄືບອກໃນກຸ່ມຢູ່ເດ້. ເວົ້າວານນີ້ບໍ່? ວານນີ້ໃດ. ໂອ້ ວານນີ້ຂໍໂທດຫຼາຍໆ ບໍ່ໄດ້ອ່ານ. ເອີ ແຈ້ງແຕ່ວານນີ້. ເອີ ເພາະວ່າຂ້ອຍບໍ່ຮູ້ ຂ້ອຍເລີຍບໍ່ໄດ້ບອກປ້າເພິ່ນ ເພາະວ່າປ້າເພິ່ນນະຊື້ເກີບໃຫ້ເຂົານ້ອງໆເພິ່ນນະ. ເອີ ຂ້ອຍກໍບໍ່ໄດ້ອ່ານແຊັດວານນີ້ເນາະ. ໂດຍ ໂດຍ ອາດຊິຄາວຽກເນາະ. ໄດ້ຍິນແຕ່ວ່າຈິດວ່າຊິໄປຫານ້ອງບຸນທະວີວ່າມື້ເຊົ້າ. ເອົາ ໂອເຄ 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 ໂອເຄເນາະ ດຽວວ່າກັນ. ໂອ້ ຝົນກໍຕົກແລ້ວເນາະ. ເອົາ ພີ່ນ້ອງເອີຍເນາະ ຝົນຕົກບາດນີ້ເນາະ. ຕົກ ພາກັນຂຶ້ນມາລົດ. ອ້າໂທ້ ແລ່ນປຸ້ງພາບກີ້ນີ້. ມື້ນີ້ພາຍຸເຂົ້າເດ້ ຕາມທີ່ວ່າພະຍາກອນອາກາດເພິ່ນກ່າວມາເນາະ. ໂດຍ ໂດຍ. ມັນນັ້ນນະ ຖືວ່າແນ່ນອນດີເນາະ. ແນ່ນອນ ໄດ້ຮັບຂ່າວ. ມື້ນີ້ເຮົາກໍຊິເດີນທາງໄປຫານ້ອງຫຍັງ ດິນດາບໍ່? ດິນດາ ກັນຍາ. ບໍ່ຄັບ ເພິ່ນພາໄປໃສໄປ ເຮົາບໍ່ເຄີຍມາທາງນີ້ເທື່ອໃດ. ເຄີຍໄປບໍ່ຊຸມເຈົ້າ? ບໍ່ເຄີຍ. ຖືວ່າຄັ້ງແລກເນາະ. ຄັ້ງແລກເດ້. ບໍ່ເຄີຍມາທາງນີ້. ບໍ່ຮູ້ວ່າໃກ້ຫຼືວ່າໄກນະ ບໍ່ຈັກ. ແມ່ນ. ນັ້ນເຂົາເຈົ້າຍັງກ່ຽວເຂົ້າເຊີຍບໍ່ຕ້ອງ. ຖືວ່າກ່ຽວເຂົ້າແຂ່ງຝົນນະ. ໂອ້ ງອມແທ້ໆ. ເອີ ມອງເນາະ ຄັນວ່າເຮົາຖ້າໃຫ້ມັນຕາກແດດຈັ່ງນີ້ເນາະ. ເອີ ແມ່ນເດ້ ແຕ່ວ່າມັນຕົກດົນຕິ ບັດຝົນຊິຕົກ. ບໍ່ຄັກເນາະ ແມ່ນບໍ່? ແມ່ນ. ໂອ້ ຝົນດີເດ້ ບໍ່ໄດ້ວ່າຄ່ອຍໄດ້ນີ້. ຝົນນັ້ນຕົກຮອດວັນທີ 10 ພຸ້ນວ່າຊັ້ນ. 7 ແມ່ນ ສາມສີ່ມື້ເນາະ ມັນກໍ ແມ່ນ ໂດນເຕີບເດ້ເນາະ. ແມ່ນ. ມັນກໍບໍ່ແຫ້ງເດ້ບັດນີ້ເນາະ. ແມ່ນ ພາສາມີແຕ່ວ່າຊິຖ່າຍພາບບັນຍາກາດໄປນຳກັນພີ່ນ້ອງເນາະ. ຕອນເດີນທາງ ໄປນຳກັນຫາໜຸ່ມກຸ້ມໃຈຄືເກົ່າພີ່ນ້ອງເອີຍ. ວ່າແຈ້ງຝົນຕົກດີເນາະ. ແມ່ນ. ຈ້ະ ໂອ້ ລົງຄລິບໄດ້ບໍ່ເຮີ້ຍນະ? ຍັງຢູ່. ໄປບ່ອນມັນມີສັນຍານເນາະ ໝ່ອງນີ້ມັນບໍ່ມີບໍ່? ໄປຫາລົງມັນມີສັນຍານໄດ້ເນາະ. ຄົບແລ້ວຫວາ? ໄປ ຄົບແລ້ວ ຄົບແລ້ວ. ຍັງບໍ່ໄດ້ລົງຄລິບໃຫ້ພີ່ໃຫ້ນ້ອງເບິ່ງພີ່ນ້ອງເອີຍເນາະ ພໍດີວ່າຖ່າຍຍັງບໍ່ແລ້ວພີ່ນ້ອງເອີຍ ຖ່າຍຍັງບໍ່ແລ້ວ. ລໍຕິດຕາມນຳກັນເດີພີ່ນ້ອງເດີເນາະ. ໂອ້ ແຮງດີເດີຝົນເນາະ. ແຮງເຕີບເດ້ ແຮງ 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 ທຳມະດາ. ລົດໄຟ ໂອ້ ແຮງເນາະ. ໂອ້ ບໍ່ທຳມະດາເດີຝົນນີ້ເດີ. ໂອ້ ແຮງໃດ ຖືວ່າປົກຄຸມເບິດ. ແມ່ນໆ ເຈົ້າ ບໍ່ຍາວ ບໍ່ໄດ້ມາຖ່າຍຄລິບເນາະ. ແມ່ນ. ເພິ່ນ ລົດຜູ້ເຖົ້າລາວບໍ່? ຮະ ແມ່ນບໍ່? ລົດຜູ້ເຖົ້າລາວບໍ່? ເນາະ. ຝົນກໍຕົກຊ້ຳເນາະ. ຕົກເນາະ. ແມ່ນ. ມື້ນີ້ວັນທີຫຍັງວະ? ມື້ນີ້ວັນທີ 7 ໄດ້ພໍ່ຄຳ 7 9 10 ໂອ້ ສາມມື້ພຸ້ນເດ້. ສຸກ ມັນສຸກ ເສົາ ອາທິດ ພໍດີແຫຼະ ວັນຈັນຂ້ອຍຈັ່ງກ່ຽວ ເບິດຝົນເບິດເດ້. ຢ້ານຫ້າມຝົນບໍ່? ບໍ່ຍາວພີ່ນ້ອງເອີຍເນາະ. ທັກທາຍສະບາຍດີກັນ ຕັ້ງໄຫວ້ລຳຖ້ວຍ. ສະບາຍດີເດີ. ໄປພຸ້ນ ໄປເດີ ສະບາຍດີ. ໄປກ່ອນ ໄປກ່ອນ. ໂອເຄ. ມາກັບພັນລະຍາແລ້ວເນາະ. ເດີ ໃກ້ນີ້ເນາະ ເດີນທາງ. ແມ່ນ. ມັນທາງງ່າຍເນາະ. ແມ່ນ. ໂອ້ ຕົກແຮງດີເນາະ. ປຽກເລີຍນະ. ໂອ້ຍ ມັນຫຍັງນີ້ ບໍ່ແມ່ນເຂົ້າໄປນີ້. ດີເດີ ນີ້ແຕ່ບໍ່ແມ່ນເຂົ້າ ສັນຍານບໍ່ໄດ້ເນາະ. ຍັງຊ່ຳເກົ່າ. ສັນຍານບໍ່ມີເດ້ ບໍ່ຈິດເດ້ທ່ານ ເນາະ. ປິດກ່ອນ. ໂອ້ ເຂົ້າລາວນະ. ຊ່ຳເກົ່າ ມີສັນຍານເລີຍ. ສັນຍານບໍ່ຄ່ອຍມີເທົ່າໃດ. ມີບໍ່? ເຫັນແລ້ວບໍ່? ແຂງແຮງຢູ່. ໄປເລື້ອຍ ໆ ໂຕ ງອມໆ ຝົນຈວດຈວດເນາະ. ລົມແຮງກໍດີ. ທາງຕໍ່ພີ່ນ້ອງເອີຍເນາະ. ແມ່ຝົນນະ ຄືເຫັນໃນຄລິບວ່າທາງອັນປ້ານ້ອງເພິ່ນບໍ່ສຳບາຍໄດ໋ແມ່ນບໍ່? ໃຜ? ເອົາ ປ້ານ້ອງອັນເດ ນ້ອງລິນດານັ້ນເດ. ເອີ ແມ່ນໆໆ ເນາະ. ວ່າມີແຮງເດັກເປັນຈົມູກ ຍ້າຍປຶກໃໝ່ແລ້ວບັດ 50 ກວ່ານາທີ. ບັດຜູ້ທີ່ວ່າດູແລທາງນ້ອງເພິ່ນບັດບໍ່ສຳບາຍຊ້ຳບັດນີ້ເນາະ. ເດີພີ່ນ້ອງເອີຍ ນ້ອງລິນດາ ນ້ອງລິນດາ. ໂອ້ ແຮງດີນີ້. ໂອ້ ແຮງເດ້ພີ່ນ້ອງ. ເອົາ ຕົກມາພີ່ນ້ອງເອີຍ. ເອົາ ປູກໃໝ່. ເອີ ນັ້ນນະ ວ່າຊິ ຢ່າຖ້ານະ ບໍ່ໄດ້ນະເນາະ. ບໍ່ແຮງເດ້ເນາະ ປູກກ່ອນນັ້ນບໍ່ໄດ້ ໄວ້ອີກເນາະ. ເອີ ວ່າລອກເນາະ. ໂອ້ ມັນບໍ່ເປັນຫຍັງ ຝົນມັນກຳລັງຕົກມື້ນີ້ເດ້. ໃນກໍລະນີວ່າມັນຕົກດິນເລີຍນະ ເອີ ມີໂອກາດລຳບາກ. ຕອນນັ້ນໂຮມເນາະ. ຢ້ານແຕ່ທາງລື່ນນະເດີ. ບໍ່ ຂ້ອຍຢ້ານແຕ່ຂຸມ ຝົນຕົກເຫັນ ບໍ່ເຫັນຂຸມເດ້. ຈັກຕິ. ແມ່ນ ທາງມັນ ນ້ຳຖ້ວມຂຸມບໍ່ເຫັນ ຂຸມເລິກ ເອີ ຂຸມເລິກຂຸມຕື້ນນະ. ໝອກນົວຖືວ່າລິນປົກຄຸມເລີຍເນາະ. ເນາະ. ແຕ່ແບບພາກສຸດພາກເໜືອຮອດພາກໃຕ້ນະ ບໍ່ຮູ້ວ່າຈຸດໃດຊິມັນຊິຕົກແຮງຫັ້ນແຫຼະ. ແຕ່ວ່າຕົກທົ່ວໄປເນາະ. ຈັກພາຍຸຫຍັງແຫຼະ ໝຸ່ນໆ ນະ ຈັກຢ່າງນີ້ແຫຼະ. ໂອ້ ນີ້ແຫຼະຂ້ອຍຍັງວ່ານະ. ນີ້ຢຸດເລີຍເດ້. ນີ້ ໃຫ້ແດ່ ຢຸດເລີຍ ຢຸດເລີຍ. ໂອ້ຍ ແລ້ວບັດ ແຄ່ນີ້ພີ່ນ້ອງເນາະ. ມັນຊິຕົກອີກຢູ່ເບິ່ງເທົ່າໃດ. ອັນນີ້ຊິລິນມາອີກຢູ່ນີ້. ແມ່ນ. ຢ້ານຕົກເປັນບາງສ່ວນຊີ້ນະ. ມາ ດຳນາແຊງ. ດຳນາແຊງຕໍ່ໄດ້ບໍ່? ເຂົ້າງອກເນາະ. ນີ້ບໍ່ ບ່ອນລົງຄລິບຕອນນັ້ນເນາະ ບໍ່ແຊນເນາະ ເຫັນບໍ່? ຈະຕັດແລ້ວຫຼືບໍ່? ລົງແລ້ວ. ແລ້ວໄວນີ້ ບໍ່ໄດ້ແລ້ວເດ້ຂອງເຮົານະ. ເຮົາຍັງບໍ່ໄດ້ ມີສັນຍານນະບອກໂລດ. ຍັງບໍ່ໄດ້ຕັດຊ້ຳ. ໄປໜ້ອຍໜຶ່ງ ເນາະ. ໝ່ອງນັ້ນນັ້ນເດ້ ໝ່ອງຕົວໜ້າ ໂຮງງານເຕົາຖ່ານ. ເອີ. ອັນນີ້ຄືປູນແຫ້ງແທ້. ຈ້າ ຈ້າ ໂອ້ ຈ້າ ຈ້າ ຄ່ອຍ ຄ່ອຍ ຄ່ອຍ. ເນາະ ໄປເນາະ ຫຼືວ່າຕຽງ ຢາງ 8000 ກໍຍັງເອົາບໍ່ຢູ່. ຢາງແຕກເນາະ. ແຕກໄດ໋. ກະແທກແຮງເດ້. ກະແທກແຮງ ແຕ່ວ່າພື້ນມັນນະບໍ່ໄດ້ເປັນຫຍັງ ແຕ່ວ່າຂ້າງໆ ອ່ອນເດ້ ແຕ່ວ່າມັນຖືກກ້ອນຫີນ ມັນກະບາດຄືເກົ່າ. ໂອ້ຍ ຢອກຊື່ດອກພີ່ນ້ອງເນາະ. ບໍ່ຈິດລາວຂັບຊ້າໆໜຶ່ງພີ່ນ້ອງເອີຍເນາະ ປະມານ 40 ນີ້ແຫຼະລາວຂັບນະ ຂັບບໍ່ໄຫວດອກພີ່ນ້ອງເອີຍ. ຖາມເຈົ້າອີກແລ້ວ. ວ່າຊັ້ນເນາະ ມີແຕ່ວ່າຊິຈົບຄລິບຊະກ່ອນ ຂ້ອຍກໍໄດ້ເນາະ. ເວລາກໍຊິເໝາະສົມພໍສົມຄວນແລ້ວເນາະ. ກ່ອນອື່ນກໍຊິໄດ້ອຳລາພາຈາກໄປກ່ອນ ແລະ ລໍຕິດຕາມນຳກັນພີ່ນ້ອງເນາະ. ພຸ້ນແຫຼະ ຮອດເຮືອນນ້ອງນິນດາພຸ້ນແຫຼະພີ່ນ້ອງເນາະ ຊິໄດ້ອັບເດດໃຫ້ພີ່ນ້ອງເບິ່ງນຳກັນ ຮັບຊົມນຳກັນເດີພີ່ນ້ອງເດີເນາະ. ອຳລາໄປກ່ອນແລ້ວ ຢູ່ດີມີແຮງທຸກທ່ານທຸກຄົນເນາະ. ສະບາຍດີເດີ ສະບາຍດີ.